ະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເລີຍເນາະ. ຊ່ວງນີ້ກໍພັກໄປເຂົາໄປດອຍໄວ້ກ່ອນໜ້ອຍໜຶ່ງເນາະພີ່ນ້ອງ. ບ່າວເພີນລົງມາບ້ານ ກະດົນເຕີບແລ້ວບ່າວເພີນທີ່ບ່າວເພີນບໍ່ໄດ້ມາອັນຖະໜົນຫົນທາງເສັ້ນນີ້ເນາະພີ່ນ້ອງເນາະ. ເສັ້ນທາງນີ້ກໍເປັນເສັ້ນທາງໄປບ້ານປາກທ່ຽວນັ້ນເອງເນາະພີ່ນ້ອງ. ບ້ານທ່າ ບ້ານປາກທ່ຽວ ບ້ານໜອງໜ້ອງເນາະພີ່ນ້ອງ. ບ່າວເພີນ ສ່ວນຫຼາຍບ່າວເພີນຈະໄປຕະຫຼອດເນາະເມື່ອກ່ອນເນາະ, ແຕ່ວ່າບ່າວເພີນບໍ່ໄດ້ໄປດົນໆແລ້ວພີ່ນ້ອງ ເປັນເດືອນແລ້ວເດ້ ເດືອນໜຶ່ງເດືອນປາຍລະ. ພໍດີມີຜູ້ໃຫຍ່ໃຈດີເພິ່ນຝາກເງິນມາພີ່ນ້ອງເອີຍ, ເພິ່ນຝາກເງິນມາຕັ້ງແຕ່ເດືອນຫຼັງພີ່ນ້ອງ. ດົນໆ ບ່າວເພີນກໍໄດ້ບໍ່ມີໂອກາດໄດ້ໄປ ບໍ່ມີໂອກາດໄດ້ອັນນັ້ນໃຫ້ເພິ່ນ, ແຕ່ກໍບໍ່ໄດ້ລືມໃດ໋. ບ່າວເພີນບໍ່ໄດ້ລືມເດີ ທຸກກີບທຸກບາດທີ່ເພິ່ນຝາກມາໃຫ້ເອົາໄປໃຫ້ນ້ອງໆ ບ່າວເພີນກໍຕຽມໄວ້ຢູ່. ທີ່ຈິງແລ້ວບ່າວເພີນກໍ ມັນໄກເນາະພີ່ນ້ອງເນາະ, ມັນໄກລະຫວ່າງການເດີນທາງ ມັນກໍເມື່ອຍແດ່ເນາະພີ່ນ້ອງ. ແຕ່ບ່າວເພີນກໍຮັບ ເພາະວ່າບໍ່ເປັນຫຍັງ ກໍເພາະວ່າຢາກໃຫ້ນ້ອງໆຫັ້ນໄດ້ເນາະພີ່ນ້ອງເນາະ, ນ້ອງໆເພິ່ນໄດ້ ບ່າວເພີນກໍດີໃຈນຳເນາະພີ່ນ້ອງເນາະ. ນ້ອງໆໄດ້ຮັບໄປ ເຮົາກໍມີຄວາມສຸກ. ນີ້ລາຍຊື່ຕາມນີ້ເລີຍເພິ່ນໃຫ້ມາ, ແຕ່ວ່າບ່າວເພີນບໍ່ໄດ້ເອົາມາໝົດ ເພາະວ່າບາງຄົນນັ້ນຢູ່ບ້ານບ່າວເພີນ, ບາງຄົນນັ້ນກໍຢູ່ອີກບ້ານໜຶ່ງ, ຢູ່ຫຼາຍໆບ່ອນ, ມັນບໍ່ໄດ້ຢູ່ບ່ອນດຽວກັນພີ່ນ້ອງເອີຍ. ຄົນທີ່ບໍ່ໄດ້ຢູ່ແຖວລະແວກນີ້ ບ່າວເພີນກໍຈະໂອນໃຫ້ເອົາເນາະ. ນີ້ ອັນນີ້ກໍຄືນ້ອງເມົາລ່າ ບ້ານປາກທ່ຽວ, ແຕ່ວ່ານ້ອງລ່າບໍ່ຢູ່, ນ້ອງລ່າໄປດຳນາແລ້ວ ໂຕນີ້ນີ້. ແລ້ວກໍມີນ້ອງພິສັງອັນນີ້ ນ້ອງແກ້ວທໍ່. ໂອ້ໂຫ ນ້ອງແກ້ວທໍ່ຢູ່ບ້ານນັ້ນ ບ້ານທ່າເນາະພີ່ນ້ອງ. ແລ້ວກໍມີນ້ອງອາເດົາ, ບ່າວເພີນກໍບໍ່ຮູ້ເລີຍວ່ານ້ອງອາເດົາແມ່ນຄົນໃດ ເພາະວ່າເຂົ້າກ້ອງບ່າວເພີນ ແລ້ວກໍບ່າວເພີນກໍ ເດັກນ້ອຍມັນຫຼາຍເດ້ພີ່ນ້ອງ, ຄົນທີ່ອັນເພິ່ນມັນຫຼິ້ນນຳບ່າວເພີນ ແລ້ວກໍເຂົ້າກ້ອງນຳບ່າວເພີນຫຼາຍໆ ພີ່ນ້ອງເອີຍ. ແຕ່ເພິ່ນກໍແຄປຮູບມາໃຫ້ເບິ່ງແລ້ວ ເພິ່ນຂຶ້ນໃຫ້ເບິ່ງ. ບ່າວເພີນບໍ່ຮູ້ຊ້ຳວ່ານ້ອງຄົນນີ້ແມ່ນໃຜເນາະ, ແຕ່ບ່າວເພີນຈະໄປຖາມເອົາເນາະພີ່ນ້ອງ, ໄປຖາມເອົາຄົນແຖວນັ້ນ, ຄົນແຖວນັ້ນບາງເທື່ອເຂົາເຈົ້າຮູ້. ແລ້ວກໍນ້ອງອັນຫຍັງ ນ້ອງມົວ, ມີນ້ອງມົວນຳ ຊື່ມົວ. ແລ້ວກໍມີນ້ອງອາເສັງ, ນ້ອງອາເສັງນີ້ຮູ້ຢູ່ ບ້ານປາກທ່ຽວ. ແລ້ວກໍມີນ້ອງເນັງ, ນ້ອງເນັງນີ້ກໍຮູ້ຢູ່. ນີ້ນ້ອງເນັງໂຕນີ້. ແລ້ວກໍມີນ້ອງອາແມນ, ນ້ອງອາແມນນີ້ຮູ້ ບ້ານປາກທ່ຽວເນາະພີ່ນ້ອງເນາະ. ນີ້ຕາມນີ້ເລີຍ, ແລ້ວກໍຂອງຫຼາຍໆຄົນ ແລ້ວກໍຂອງນ້ອງໆຄົນອື່ນທີ່ບ່າວເພີນບໍ່ໄດ້ເອີ່ຍຊື່ນັ້ນກະ ມັນຢູ່ເຮືອນເນາະພີ່ນ້ອງ, ເພາະວ່ານ້ອງໆບໍ່ໄດ້ຢູ່ແຖວນີ້ເດ້, ບ່າວເພີນຈະໂອນໃຫ້ທີຫຼັງ ຫຼືວ່າເອົາໃຫ້ໃນມື້ຫຼັງເນາະພີ່ນ້ອງເນາະ. ນີ້ຕອນນີ້ເອົາເງິນສ່ວນນີ້ໄປໃຫ້ນ້ອງໆເທົ່າທີ່ເຮົາອັນໃຫ້ໄດ້ໄປກ່ອນ, ຈັກຊິຢູ່ຫຼືບໍ່ຢູ່ພີ່ນ້ອງເອີຍ. ເອົາ ບ່າວເພີນກໍຕ້ອງຂໍຂອບມົກຂອບໃຈຜູ້ໃຫຍ່ໃຈດີເພິ່ນຫຼາຍໆ ທີ່ເພິ່ນ ຢິບຍື່ນແບ່ງປັນເນາະພີ່ນ້ອງ ໃຫ້ບ່າວເພີນເປັນທຸລະໃຫ້. ບ່າວເພີນກໍດີໃຈເນາະ, ບ່າວເພີນກໍມີຄວາມສຸກທີ່ໄດ້ເປັນຜູ້ສົ່ງມອບ ແລ້ວກໍຂອບໃຈທີ່ເພິ່ນນະໄວ້ເນື້ອເຊື່ອໃຈ ແລະ ໄວ້ວາງໃຈບ່າວເພີນ. ດົນແລ້ວເດ້ ບ່າວເພີນກໍບໍ່ມີເວລາໄດ້ແຊັດຕອບລາວເລີຍວ່າຍັງບໍ່ໄດ້ໃຫ້ເດີ ບໍ່ໄດ້ໃຫ້ນ້ອງເດີ. ບ່າວເພີນກໍບໍ່ໄດ້ແຊັດບອກລາວເນາະ, ມື້ນີ້ບ່າວເພີນຈະແຊັດບອກລາວ ແລ້ວມື້ນີ້ບ່າວເພີນກໍຊິໄປເນາະພີ່ນ້ອງ. ເອົາ ຂໍໃຫ້ເພິ່ນຢູ່ດີມີແຮງ, ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ໂຊກໝານລ່ຳລວຍເດີ. ດຽວເພິ່ນເດີນທາງກ່ອນພີ່ນ້ອງ, ເສັ້ນທາງກໍພຸ້ນແຫຼະ ຈັກຝົນຊິຫ້ຳຫົວຍາມໃດກໍບໍ່ຮູ້, ເພິ່ນລືມຄັນຮົ່ມ ລືມຮົ່ມກາງຝົນ. ໄປກ່ອນ. ອັນນີ້ກໍຈະເປັນນ້ຳຮຸ່ງເດີພີ່ນ້ອງເດ້, ເປັນນ້ຳຮຸ່ງໄຫຼມາຈາກພຸ້ນແຫຼະ ໄຊສະຖານທີ່ບ່າວເພີນໄປພຸ້ນແຫຼະ. ໄດ້ບໍ່? ໄດ້ຢູ່ບໍ່? ໄດ້ບໍ່ປາຫະ? ເດັກນ້ອຍຕຶກເບັດພີ່ນ້ອງ, ຕຶກເບັດຕາມຫ້ວຍໜອງຄອງບຶງເນາະ. ນ້ຳທ່ຽວເດ້ນີ້, ນ້ຳນີ້ ໝາຍເຖິງຊື່ນ້ຳນີ້ນະພີ່ນ້ອງ, ນ້ຳທ່ຽວ. ຊື່ນ້ຳທ່ຽວ ສະໄໝກ່ອນເຂົາເຈົ້າຈະໃຊ້ອັນ ຂ້າມທາງພຸ້ນເດ້, ເວລານ້ຳຖ້ວມແນວຫຍັງກໍຂັບລົດຂ້າມພຸ້ນແຫຼະ, ຂ້າມຂົວໂຕນັ້ນ. ເພາະວ່າສະໄໝກ່ອນມັນເປັນທາງເດ້ເນາະ, ມັນເປັນທາງຂຶ້ນໄປຫັ້ນ ໄປພຸ້ນ, ເພາະວ່າມັນບໍ່ມີຂົວເດ້. ຂົວນີ້ຫາກໍເຮັດໄດ້ບໍ່ດົນນີ້ເອງ. ອັນນີ້ຈະເປັນນ້ຳທ່ຽວ, ນ້ຳໄຫຼມາຈາກບ້ານປາກທ່ຽວ. ນ້ອງໆຕຶກເບັດ ຜູ້ໃດກຳລັງຊິດຢູ່ພຸ້ນ. ອັນນີ້ຈະເປັນບ້ານທ່າເດີພີ່ນ້ອງ, ບ້ານທ່າ ເມືອງໄຊຍະບູລີ ແຂວງໄຊຍະບູລີ. ຢາກໄປເບິ່ງນ້ອງໆອັນຕຶກເບັດເດ້, ຈັກວ່າໄດ້ຫຼືບໍ່ໄດ້. ລົງໄປເບິ່ງກ່ອນ, ລົງໄປເບິ່ງແລ້ວເອົາຂະໜົມໄປແຈກເຂົາເຈົ້າກ່ອນ. ຢູ່ພຸ້ນມີຂະໜົມຢູ່. ທາງລົງແມ່ນທາງໃດເນາະ? ທາງນີ້ລົງໄດ້ຢູ່ບໍ່? ບໍ່ລົງໄດ້ຢູ່ເນາະ. ເພິ່ນຊິລອງໄປຫາເດັກນ້ອຍສາມສີ່ຄົນຢູ່ຫັ້ນກ່ອນ ໄດ້ຫຼືບໍ່ໄດ້. ກຳລັງຕຶກເບັດ ສິດເບັດ ຫາຢູ່ຫາກິນເດັກນ້ອຍ ອັນຄົນອັນເຜົ່າມົ້ງທາງນີ້ ເຂົາເຈົ້າຈະບໍ່ຄ່ອຍຢູ່ລ້າໆເດ້ພີ່ນ້ອງເດ້. ເຂົາກໍຊິຍ່າງມານີ້ແລ້ວນີ້ເນາະ. ໄປໄດ້ຢູ່ບໍ່? ຊິບໍ່ກິ້ງລົງນີ້ບໍ່ ບໍ່ເພິ່ນ? ອຶບ ໂອ້ໂຫ ຕີນມື່ນ. ຕົກລົງນີ້ກໍອາບນ້ຳເລີຍແລ້ວນີ້. ອ້າວ ໄປໃສລະ? ໜີໄປທາງໃດລະ? ເມື່ອກີ້ນີ້ຍັງເຫັນຢູ່. ເຂົາຂຶ້ນໄປເທິງນີ້ບໍ່? ໂອ້ ໄປແລ້ວ ມາບໍ່ທັນ. ນ້ອງຂຶ້ນໄປເທິງພຸ້ນ. ເມື່ອກີ້ນີ້ສິດເບັດຢູ່ນີ້ແຫຼະ. ສົງໄສຍ່າງເຂົ້າໄປນີ້ແຫຼະພີ່ນ້ອງ ເພາະວ່ານີ້ມັນກໍເປັນຫ້ວຍເດ້. ເມື່ອກີ້ນີ້ເພິ່ນເຫັນຢູ່ ເຫັນນ້ອງຢູ່ນີ້ແຫຼະ. ນ້ອງກຳລັງຍ່າງ ກຳລັງຍ່າງຊິເຂົ້າໄປ. ເພິ່ນຄິດວ່າເພິ່ນຊິມາທັນ ມາບໍ່ທັນ ນ້ອງໄປກ່ອນ ສາມສີ່ຄົນ ນຳທ່ຽວເດ້ນີ້ ນ້ຳຫ້ວຍ. ພຸ້ນ ກຸ່ມໜຶ່ງກໍຊິຢູ່ພຸ້ນ ສິດເບັດຢູ່ທາງນັ້ນ. ວ່າຊິເອົາອັນຂະໜົມມາໃຫ້ກິນຊະດອກ ຊິມາເບິ່ງວ່າໄດ້ປູໄດ້ປາຫຼືບໍ່. ເຫຼືອແຕ່ປ່ອງຂີ້ກະເດືອນຢູ່ນີ້ ສົງໄສຢ້ານລືມ ລືມບໍ່ຈັກ. ໄດ້ປາໄດ້ຢູ່ບໍ່ປາ? ບໍ່ໄດ້ ບໍ່ໄດ້ຈັກໂຕເລີຍ. ຂະໜົມນີ້ ຮະ ເອົາຄົນລະສອງອັນເດີ ເອົາເລີຍ ເອົາສອງອັນ ຮະ. ຜູ້ນີ້ຮູ້ຄວາມປະ ອ້າຍໄປກ່ອນເດີ. ສະບາຍດີ ສະບາຍດີ. ເອົາຂອງຝາກມາຫຼິ້ນ ມາແວ່ຫຼິ້ນກໍເລີຍເອົາຂອງມາຝາກ. ເປັນໃດ ໄຄແດ່ແລ້ວບໍ່? ໂອ້ ໄດ້ຜ່າຕັດລະ. ລູກສາວເປັນໄຂ້. ເຈົ້າ. ໂອ້ ເປັນໄຂ້ ນອນເຊົາພັກຜ່ອນ. ອໍ ດີມົກດີໃຈນຳລະບັດນີ້ນະ. ບັດນີ້ດີແລ້ວ. ດີເຊົາເດີບັດນີ້ເດີ. ຂອບໃຈ. ໄດ້ຜ່າຕັດລະ. ໄດ້ຜ່າຕັດ ນີ້ເຮົາກໍຕັດນີ້ອອກ. ເອົາໄສ້ເຂົ້າໄປແລ້ວເນາະ. ເອົາເຂົ້າໄປແລ້ວ. ອໍ ມີແຕ່ຮອຍປາດ. ແຕ່ຮອຍປາດໝົດ. ອັນຫຍັງເດ້ຂ້ອຍ. ແຕ່ມັນບໍ່ເປັນຫຍັງ ອັນນັ້ນແຕ່ມັນດີ. ມັນດີແລ້ວເນາະ. ມັນດີ. ໄດ້ຄ່າໃຊ້ຈ່າຍຫັ້ນພໍຢູ່ບໍ່ ຄ່າໃຊ້ຈ່າຍນະ? ພໍດີໝົດ 8 ລ້ານ. ພໍດີໝົດ 8 ລ້ານ ລວມທັງໝົດຫັ້ນໃດ. ລວມທັງໝົດໝົດ 8 ລ້ານ. ເອົາໃຫ້ສຸດແລ້ວຫັ້ນກ່ອນລ້ານຫ້າ ແລ້ວກໍຈ່າຍໄປ 500,000 ນີ້ ຈົ່ງໄວ້ລ້ານໜຶ່ງ. ເອົາມາໂປະໃສ່ຕົວອ້າຍມາເຮີມື້ນັ້ນ ຕົວສຸດທ້າຍນີ້ລ້ານຫ້າ ແລ້ວເປັນ 2 ລ້ານຫ້າ. ຕື່ມກັນເນາະ. ແລ້ວບັດນີ້ລະກໍເອົາຢືມຂອງນ້ອງ ຂອງອ້າຍເຂີຍເຂົາຢູ່ລຸ່ມນີ້ຕື່ມໃຫ້ 5 ລ້ານ. ໂອ້ ດີລະບັດນີ້ນະ. ດີລະບັດນະ. ດີເຊົາລະບັດນີ້. ແມ່ນ. ດີມົກດີໃຈລະ ຂ້ອຍກໍເຫັນເຈົ້າອັນ ດີເຈົ້າເຊົາລະກໍໄດ້. ຂອບໃຈຫຼາຍໆ. ຂ້ອຍຊິໄປບ້ານອັນປາກທ່ຽວ. ໄປປາກທ່ຽວ. ໄປປາກທ່ຽວກໍເລີຍມາແວ່ຫຼິ້ນນຳ ແວ່ເອົາໝາກເງາະມາໃຫ້. ຂອບໃຈ. ໂອ້ ຈັກມື້ຢູ່ໂຮງໝໍ? ດີຢູ່ເດ້ 10 ມື້ເນາະ. ຜູ້ດີ ໄດ້ແປດມື້. ຜູ້ດີໄດ້ແປດມື້ເນາະ. ອາທິດປາຍ. ໄປສຸດນີ້ນີ້ ສຸຂະພາບກໍບໍ່ຕົກ ບໍ່ອ່ອນເພຍນະ. ບໍ່ອ່ອນເພຍເນາະ. ບໍ່ອ່ອນເພຍ. ຖືວ່າໄປຮອບນີ້ ຖືວ່າສຸຂະພາບນີ້ແຂງແຮງດີ. ເຂົາປາດ ຂຶ້ນຕຽງກໍໄປຂຶ້ນຜູ້ດຽວເລີຍ ລົງຜ່າຕັດອອກ ເຂົາຍູ້ອອກ ເຮົາຜ່າຕັດມາກໍລົງຕຽງຜູ້ດຽວເລີຍ. ຖືວ່າສຸຂະພາບກໍສົມບູນນະ. ອໍ ຈັກມື້ແລ້ວນີ້ ເຈົ້າມາຢູ່ບ້ານນີ້? ອັນນີ້ໄດ້ 16 ມື້ກັບມື້ນີ້. ແຜມັນເຊົາແລ້ວຫັ້ນເດເນາະ. ທີນີ້ກໍໄປຕັດຫຍິບມາມື້ວານນີ້. ອໍ ຫາກໍໄປຕັດໄໝຫຍິບມາມື້ວານນີ້. 14 ມື້ແລ້ວໄປຕັດມື້ວານນີ້ ແລ້ວກໍໄປຕັດມື້ວານນີ້ 15 16 ມື້ນີ້. ມີແຕ່ບໍ່ຟ້າວເຮັດວຽກໜັກ ແລ້ວກໍບໍ່ຟ້າວໄປທາງໃດ ໄປທົ່ວທີບທົ່ວແດນ ໃຫ້ແຜມັນດີກ່ອນ. ແມ່ນ. ໃຫ້ມັນເຊົາຄັກໆກ່ອນ. ພັກຜ່ອນໃຫ້ມັນ ໂອ້ ເປັນປີພຸ້ນນະ. ເປັນປີພຸ້ນແຫຼະ. ເປັນປີພຸ້ນນະ ໃຫ້ມັນແໜ້ນໆ ອັນໃດກໍອັນແໜ້ນ ມັນຈຶ່ງໄດ້ກ້າໄປນີ້ນັ້ນແຫຼະ. ອໍ ໂຕ ຕອນຂ້ອຍເຫັນທຳອິດ ຂ້ອຍກໍອະເຫຍື້ອງນຳເດ້. ແມ່ນ. ຂ້ອຍກໍອະເຫຍື້ອງສຽວໆນຳ ເຈົ້າພັດຢູ່ລ້າໆ ພັດບໍ່ເປັນ ບາດນີ້ພັດຢາກໄປຫັ້ນມານີ້. ແມ່ນ. ແຖມພັດຢ້ານມັນຕິດເຊື້ອ ຢ້ານມັນຫຍັງຫັ້ນແຫຼະຂ້ອຍ. ແມ່ນ. ຢາກເລັ່ງໃຫ້ອັນຫຍິບໄວໆ ຜ່າຕັດໄວໆ. ຢ້ານຕິດເຊື້ອແດ່ຫັ້ນນະ ໄປກວດ ບັດສຸດທ້າຍນີ້ໄປວຽງພຸ້ນເດ້. ແທ້ ນີ້ນະ ໄປກວດຮອບຢູ່ວຽງຫັ້ນ ເຈົ້າກໍວ່າ ໂອ້ ເຈົ້ານີ້ລູກພະຍາດເຊື້ອ ຕິດເຊື້ອນີ້ບໍ່ມີຫຼອກ ແຕ່ຕອນເຈັບນັ້ນລະໄສ້ເຈົ້າມັນຢາກ ອາການຢາກແຮງ ແລ້ວໄສ້ມັນຢາກງາມ. ແລ້ວກໍເຈົ້າຈະໄດ້ປະໄປກຳນົດເປັນ 3 ເດືອນຊີ້ດອກ ແຕ່ເລື່ອງພະຍາດນີ້ບໍ່ຕິດເຊື້ອ ບໍ່ເປັນຫຍັງດອກ ຮັບປະກັນໃຫ້. ກໍ ໂອ້ ລົງມາກໍດີອົກດີໃຈເດ້. ອໍ ໄດ້ໄປກວດຢູ່ວຽງພຸ້ນ. ເອີ ໄປຊ້ຳ ໄປກວດຢູ່ວຽງພຸ້ນ. ເອີ ໄປກວດຢູ່ວຽງແລ້ວຈັ່ງມາຫຍິບ ຜ່າຕັດຢູ່ໄຊຍະ. ເອີ ໄປກວດຢູ່ວຽງແລ້ວຈະກັບມາຜ່າຕັດຢູ່ໄຊຍະນີ້. ເອີ ເພາະວ່າຢູ່ອັນໄຊຍະນີ້ເຂົາບໍ່ມີອັນຫ້ອງກວດແມ່ນບໍ່? ແມ່ນ ເຂົາກວດຢູ່ ແຕ່ເຂົາບໍ່ແຊມ ເຂົາກວດບໍ່ໄດ້ນະ. ເອີ ເຂົາເລີຍແນະນຳໃຫ້ເຈົ້າໄປກວດຢູ່ວຽງຊະກ່ອນ ຢ້ານແຜມັນຕິດເຊື້ອ. ແມ່ນ. ແລ້ວຊິໄດ້ຮັກສາແຜຊະກ່ອນ. ແມ່ນ. ເອີ ບໍ່ແມ່ນວ່າເຮົາຊິໄປຫຍິບເຂົ້າເລີຍເນາະ. ບໍ່ແມ່ນ ມັນຕ້ອງໄດ້ກວດຢ່າງດີກ່ອນເນາະ. ຕ້ອງໄດ້ກວດຢ່າງດີ ມັນເປັນນັ້ນ ໂອ້ ຢ້ານເຂົາເຈົ້າກໍຢ້ານໄປຕິດເຊື້ອຕິດຫຍັງເນາະ. ເອີ ກໍໃຫ້ກວດດີໆ ແລ້ວກໍຈະຄ່ອຍເຂົ້າມາຜ່າຕັດຢູ່ໄຊຍະນີ້. ຮອບສອງນີ້. ເອົາ ດີມົກດີໃຈນຳ ຂ້ອຍກໍໄດ້ເຫັນ ແມ່ນ ເຈົ້າດີເຈົ້າເຊົາແລ້ວກໍໄດ້. ໂອ້ ດີມົກດີໃຈແລ້ວ. ມັນຈັ່ງຊິໄດ້ອັນໄປຫັ້ນມານີ້ສະດວກສະບາຍບາດນີ້. ແມ່ນ. ເຮັດວຽກເຮັດງານກໍໄດ້ ຫາຢູ່ຫາກິນກໍໄດ້ ເສົາຫຼັກຂອງຄອບຄົວ. ຢູ່ຄົບບໍ່ມື້ນີ້? ລູກຊາຍໄປໃສ? ລູກຊາຍໄປຫາປາຕິ. ແຕ່ເມື່ອກີ້ນີ້ຂ້ອຍເຫັນອັນເຂົາຕຶກເບັດຢູ່ຫັ້ນນະ. ແມ່ນ. ແລ້ວຂ້ອຍລະເອົາຖືຂະໜົມຕາມໄປ ວ່າຊິເອົາຂະໜົມໃຫ້ເຂົາ ສະໄປ ກໍຕຶກເບັດຢູ່ຫັ້ນແຫຼະ. ຜູ້ນີ້ໄປຮອດເຂົາລະ ເຂົາຍ່າງໜີ ເຂົາໜີຈາກຫັ້ນ. ໄປໃສ່ມອງມາ ໃສ່ມອງມາ. ໄປຕີມອງມາລະບໍ່ຖືກ. ເອີ. ໄປຕຶກເບັດຕິ. ຂ້ອຍກໍບໍ່ໄດ້ເອີ້ນໃສ່ເຂົາ ບໍ່ໄດ້ຄິດວ່າເຂົາຊິບໍ່ທັນໄປຊະດອກ ຍ່າງໄປຫາເຂົາ ພໍດີເຂົາໄປບ່ອນອື່ນນະ ເຂົາໜີໄປ ເຂົ້າໄປໃນປ່າ ໄປຫາຊິດເບັດ ຂ້ອຍກໍເລີຍບໍ່ໄດ້ຕາມ. ຂ້ອຍເອີ້ນບອກເຂົາວ່າຖ້າອ້າຍຢູ່ຫັ້ນເດີ ອ້າຍຊິເອົາຂະໜົມໃຫ້ ເຂົາກໍຖ້າແຫຼະ ເບິ່ງຊົງ ຢ້ານແມ່ນແຫຼະ ຢ້ານລູກຊາຍເຈົ້າຫັ້ນແຫຼະ. ແມ່ນຫັ້ນແຫຼະ. ສີ່ຫ້າຄົນ. ເອີ ເອົາ ຂ້ອຍໄປເດີບັດນີ້ເດີ. ໃຫ້ເຈົ້າດີເຈົ້າເຊົາ. ມາແວ່ຫຼິ້ນນຳ ມາຢ້ຽມມາຄອຍ ເຫັນເຈົ້າດີເຈົ້າເຊົາແລ້ວກໍດີໃຈລະ. ເຊົ້າອັນອີນ້ອຍອັນຖາມວ່າ ອັນແມ່ຫັ້ນກັບລູກລະບໍ່ນີ້. ໄປກ່ອນພີ່ນ້ອງເອີຍ ມາຢ້ຽມລາວ ມາຄອຍເບິ່ງ ເບິ່ງອາການລາວດີລະ ໄຄແດ່ລະ ສະບາຍໃຈລະ ບ່າວເພິ່ນກໍໄດ້. ເອົາ ຄົນອັນຊ່ວຍເຫຼືອມາກໍຂໍໃຫ້ໄດ້ບຸນໄດ້ກຸສົນພີ່ນ້ອງເນາະ ຊ່ວຍເຫຼືອຄອບຄົວທຸກຍາກ. ຖ້າບໍ່ມີຄົນຊ່ອຍນີ້ຄືຊິຫຍຸ້ງໄດ໋ ລາວກໍໄດ້ ດີທີ່ແບບວ່າມີອັນຄົນຊ່ອຍມາແດ່ເນາະ. ອັນນີ້ເປັນໄຮ່ຂອງນ້ອງຫວ້າເດີພີ່ນ້ອງ ພາບມັນຢາກຈະມົວໆເດ້ ເພາະວ່າມັນໄກ ນີ້ ໄຮ່ນ້ອງຫວ້າ. ມາເອົາຂະໜົມມາໄວ້ ມາໄວ້ ມາໄວ້ ເອົາໄປໃຫ້ອັນໝູ່ນຳເດີ ຄົນລະສອງຖົງເດີ ສາມ ສີ່ ຫົກ ນະ ຄົນລະສອງອັນເດີ ອາສັງປະເຈ ຢູ່ເຮືອນເນາະ ໄປ ເອົາໄປໃຫ້ລາວໄປ. ເດັກນ້ອຍສອງຄົນນັ້ນຢ້ານ ນ້ອງສາວມັນໄຫ້ ສົງໄສຊິພາກັນໄປຫຼິ້ນ ນ້ອງລະໄຫ້ຢາກໄປນຳ ເບິ່ງຊົງ. ນີ້ ເຮືອນຢູ່ເທິງພຸ້ນພີ່ນ້ອງເອີຍ ມີເຮືອນເດ້ຢູ່ເທິງພຸ້ນ ເທິງປ່າພຸ້ນ. ປັນບໍ່ ໝໍນ້ອຍໆນີ້ ບໍ່ປັນເຂົາຊ້ຳບໍ່ຈັກ. ອ້າວ ບັກນ້ອຍໆນີ້ ອໍ ບໍ່ປັນເຂົາຊ້ຳໄດ້ຫັ້ນ ເອົາຄົນດຽວໝົດເລີຍວ່າ ບາຍບາຍ. ໂອ້ ນ້ອງຊາຍຂອງອັນ ນ້ອງອາເສັງເນາະ. ໂອ້ ຝົນຊິຕົກແລ້ວພີ່ນ້ອງ ຝົນຕົກແລ້ວ ບໍ່ແມ່ນມັນຊິຕົກ ມັນຕົກແລ້ວພຸ້ນ ແຕ່ວ່າຍັງບໍ່ຮອດບ່າວເພີນ. ໂອເຄເນາະພີ່ນ້ອງ ຕອນນີ້ບ່າວເພີນຢູ່ທີ່ບ້ານປາກທ່ຽວນັ້ນເອງ. ໂອ້ໂຫ ຫຼາຍເດືອນແລ້ວບ່າວເພີນບໍ່ໄດ້ມານີ້ ໜ້າຈະປະມານ 2 ເດືອນ ຫຼືວ່າ 3 ເດືອນໄດ້ເນາະພີ່ນ້ອງເນາະ ບ່າວເພີນບໍ່ໄດ້ມາ. ອັນນີ້ເປັນຄັ້ງແລກໃນຮອບ 2-3 ເດືອນພຸ້ນແຫຼະ ບ່າວເພີນມາ ບ່າວເພີນບໍ່ໄດ້ມາດົນແລ້ວເດ້. ນີ້ບ່າວເພີນມີຂອງໃຫ້ນ້ອງອາແມນນຳ ມີຄົນຝາກເງິນໃຫ້ນ້ອງອາແມນນັ້ນເອງ. ອັນນີ້ຈະເປັນເຮືອນນ້ອງອາແມນ ນ້ອງອາແມນ ບ່າວເພີນໂທຫາລາວ ລາວບອກວ່າລາວໄປຊັກເຄື່ອງຢູ່ນ້ຳທ່ຽວວ່າຊັ້ນ ກຳລັງມາ ກຳລັງຍ່າງຂຶ້ນມາ. ດຽວເພິ່ນຈະຖ້ານ້ອງຢູ່ນີ້ ຖ້ານ້ອງຢູ່ໜ້າເຮືອນນີ້. ໂອ້ ອັນນີ້ອັນຫຍ້າເດ້ນີ້ເດ້ ເຫັນໄໝ ເຂົາເຈົ້າປູກຫຍ້າ ງາມຂະໜາດເລີຍ. ອັນເດ້ ອາແມນມາແລ້ວ. ໂອ້ ຂີ່ລົດຈັກໄປ ຄືດຽວວ່າຍ່າງໄປຊັ້ນດອກ ລົງທາງພຸ້ນ. ເປັນສາວແລ້ວເດ້ພີ່ນ້ອງເດ້ ບໍ່ໄດ້ເຈີກັນດົນ. ຕົກມາປີນີ້ເປັນສາວແລ້ວ ອາແມນ. ໂອ້ ບັນຍາກາດດີຂະໜາດເລີຍ. ບໍ່ໄດ້ເຈີກັນດົນເລີຍ. ສະບາຍດີບໍ່? ເປັນສາວແລ້ວເນາະ. ຕົກມາປີນີ້ເປັນສາວແລ້ວ ອາແມນນະ. ມີຄົນຝາກ ເຂົາເຈົ້າຝາກເງິນມາໃຫ້ເຈົ້ານີ້. ຂອບໃຈ. ໂດຍ ອ້າຍເອົາໃຫ້ເຈົ້າ. ແລ້ວມີອັນຮູບທີ່ອ້າຍຖາມເຈົ້ານະ ລາວບໍ່ໄດ້ຢູ່ບ້ານນີ້ເຕ? ບໍ່ຮູ້ເຂົາຢູ່ບໍ່ຢູ່. ລາວຢູ່ບ້ານ ແຕ່ວ່າ ຮູບທີສອງລາວຢູ່. ແຕ່ຮູບທີສອງຫັ້ນຢູ່ເນາະ. ໂດຍ. ແຕ່ບໍ່ຮູ້ທາງພີ້ນັ້ນບໍ່ຮູ້ ບໍ່ຮູ້ວ່າຢູ່ຫຼືບໍ່ຢູ່. ໂດຍ. ລາວເປັນຄົນບ້ານນີ້ບໍ່? ແມ່ນ. ມີທາງລົງໄປລົງ ມີຮ້ານສອງຮ້ານວ່າຊັ້ນ. ເອົາ ດຽວອ້າຍຊິໄປຖາມເອົາທາງໃນພຸ້ນແຫຼະເດີ. ໂດຍ. ເຈົ້າຢູ່ກັບໃຜ? ຢູ່ກັບນ້ອງ. ໂດຍ. ແມ່ເດໄປໃສ? ແມ່ໄປວຽກ. ແມ່ໄປວຽກ. ໂດຍ. ຕອນແລງເພິ່ນມາເນາະ. ແມ່ບໍ່ມາ ໄປ 1 ເດືອນ 2 ເດືອນ. ໂຫ 3 ເດືອນ ໄປເປັນເດືອນພຸ້ນ. ໂດຍ. ລາວໄປໄດ້ຈັກມື້ລະ? ໄປໄດ້ 2 ອາທິດແລ້ວ. ອໍ ເຈົ້າຢູ່ເຮືອນກັບນ້ອງສອງຄົນນີ້? ໂດຍ. ອໍ ລ້ຽງນ້ອງຫັ້ນໃດ? ໂດຍ. ໂອ້ ສະແດງ ແມ່ເຖົ້າກັບພໍ່ເຖົ້າກໍມານອນນຳ. ພໍ່ເຖົ້າແມ່ເຖົ້າມານອນນຳເປັນໝູ່ເນາະ. ໂດຍ. ສະແດງວ່າເຈົ້າໄປຊັກເຄື່ອງເມື່ອກີ້ນີ້ໃຫ້ຜູ້ນີ້ລ້ຽງຖ້າ. ລາວນອນຫຼັບແລ້ວ. ອໍ ນອນຫຼັບແລ້ວໃຫ້ຜູ້ນີ້ເບິ່ງ. ໂດຍ. ໃຫ້ຜູ້ນີ້ເຝົ້າ. ຜູ້ໃດນ້ອງຄົນນັ້ນນະ? ລາວຊື່ຫຍັງເກາະ? ຊື່ລີອາ. ລີອາເນາະ ອ້າຍລືມ. ດຽວອ້າຍເອົາຂະໜົມໃຫ້ກິນເດີ ດຽວໄປເອົາຂະໜົມ. ນີ້ບອກລາວມາເອົາ ບອກນ້ອງຜູ້ນ້ອຍໃຫ້ມາເອົາ ເຈົ້າໄປເອົານ້ອງເຈົ້າ. ອັນນັ້ນກໍເປັນຂະໜົມໄປ ຂອບໃຈເດີອ້າຍ. ໂດຍ ບໍ່ເປັນຫຍັງ. ຫຼານຊິມາຫຼິ້ນນຳໃໝ່. ໂດຍ. ໄປເອົາຂະໜົມ. ໄປ ພຸ້ນລົດ ຂະໜົມຢູ່ລົດ. ເອົາຂະໜົມໃຫ້ນ້ອງກິນກ່ອນ. ພໍບໍ່ໄດ້ມາດົນເປັນສາວລະ. ບ່າວເພີນຖາມນ້ອງ ນ້ອງບອກວ່ານ້ອງອັນ ອາເດົາ ນ້ອງພີ່ນ້ອງເນາະ ແຕ່ວ່າຄົນຂຽນມາເພິ່ນບອກວ່າອາເດົາວ່າຊັ້ນ. ບ່າວເພີນກໍແປກ ເພິ່ນກໍຢາກຫົວຊື່ ທີ່ຈິງແລ້ວລາວຊື່ອາເດົາ ແບບສະຫຼະເອົາ ສະຫຼະໄອແດ່ ແລ້ວກໍມັນອອກສຽງໃຫ້ຖືກນະ ອອກບໍ່ຖືກກໍຜິດພ້ຽນໄປນະ. ອ່ະ ເອົາໄປ ໄປປັນກັນກິນເດີ. ດຽວ ເພິ່ນໄປຊອກຫາກ່ອນ ໄປຕາມຫາກ່ອນວ່າເຮືອນຢູ່ໝ່ອງໃດ. ໂອ້ໂຫ ຢູ່ພີ້ ນ້ອງອາເຊັງ ແລ້ວກໍນ້ອງນີ້ ພໍດີເລີຍ ຢູ່ນີ້ພໍດີ ນ້ອງເນັງກໍຢູ່. ອ້າຍມີແນວຊິເອົາໃຫ້. ເປັນໃດ ຂັບເປັນແລ້ວບໍ່ລົດຫະ? ຍັງບໍ່ເປັນປານໃດ ກຳລັງຮຽນ. ບໍ່ໄດ້ລົ້ມບໍ່? ກໍດຽວພາລົດລົ້ມ. ໂອ້ ມາຮອບນີ້ລາວໃຫຍ່ເນາະ ນ້ອງຄົນນີ້ນະ. ບັກສູງໆ. ພໍບໍ່ໄດ້ເຈີກັນໜ້ອຍດຽວເນາະ ບຸດດຽວ. ພໍສູງສ່ຳນ້ອງອາເສັງແລ້ວເດ້ນະ ເນາະ ສ່ຳນ້ອງນີ້ນະຫະ. ຕອນນັ້ນຍັງນ້ອຍຢູ່. ເອີ ສ່ຳກັນລະ. ໂອ້ໂຫ ໂອ້ ເລກຊິອອກແມງກະເບືອນີ້ລະນີ້. ລົດໃຜນີ້ນ້ອງອາເສັງ? ລົດຂ້ອຍ. ລົດເຈົ້າແຕ່? ໂດຍ. ເປັນຂອງມາເລເຊຍເນາະ. ໂດຍ. ລົດມາເລເຊຍ ຍີ່ຫໍ້ອັນ ມິດຊູກິ. ຊື້ເທົ່າໃດນີ້? ຊື້ 10 ລ້ານ 15 ລ້ານ 5 ແສນ. 15 ລ້ານ 5 ແສນ ພໍດີປະມານ 20,000. ຖ້າເປັນລົດໄທກໍພຸ້ນແຫຼະ ຖ້າເປັນລົດໄທ 40-50 ລ້ານ ມັນແພງໂພດເນາະ ອາເສັງເນາະ. ໂດຍ. ອັນນີ້ມັນເປັນລົດ ອັນນີ້ຄືມັນຖືກກວ່າ. ເມື່ອກີ້ນີ້ອ້າຍເຫັນນ້ອງຊາຍເຈົ້າຢູ່ອັນຫົວບ້ານພຸ້ນ. ອ້າຍຖາມວ່າອັນອາເສັງມົວຈີ ລາວບອກວ່າ ປະເຈ ລາວວ່າ ແປວ່າຢູ່ເຮືອນ ລາວບອກເນາະ. ນ້ອງຊາຍຫຼ້າເຈົ້າເດ້? ມັນໄປຫຼິ້ນພຸ້ນ ໂຮງຮຽນ ແຖວໂຮງຮຽນພຸ້ນລະ. ນີ້ໄດ້ຂັບລົດເປັນຢູ່ບໍ່ນ້ອງນີ້? ເປັນຢູ່. ນ້ອງນີ້ກໍເປັນແລ້ວບໍ່? ໂດຍ. ອັນນີ້ຂອງນ້ອງ ອັນ ນ້ອງເຊັງມີຄົນຝາກໃຫ້ ໃຫ້ເຈົ້າອັນນີ້. ຂອບໃຈເດີ. ໂດຍ ອັນນີ້ຂອງນ້ອງເນັງ ອັນນີ້ນ້ອງເນັງ. ຂອບໃຈ. ເຂົາເຈົ້າຝາກມາຕັ້ງດົນໆລະ ອ້າຍອັນ ອ້າຍບໍ່ໄດ້ມາຫຼິ້ນ ອ້າຍບໍ່ໄດ້ມາພີ້ ມັນໄກ ແລ້ວກໍບໍ່ມີໂອກາດໄດ້ມາ. ໂອ້ ຝົນກໍຊິຕົກ. ເມື່ອກີ້ນີ້ເພິ່ນຖາມນ້ອງລະ ເອົາ ສົມມຸດວ່າອ້າຍຝາກໃຫ້ເຈົ້າ ເອົາໄວ້ໃຫ້ລາວໄດ້ບໍ່? ໄດ້. ເອົາໄປໃຫ້ລາວໃຫ້ອ້າຍໄດ້ເດີ. ໂດຍ. ອັນດຽວເພິ່ນຊິຝາກອັນໄວ້ນຳນ້ອງອາເສັງເລີຍ ໃຫ້ລາວເອົາໄປໃຫ້ເອົາ ເພາະວ່າເພິ່ນບໍ່ຮູ້ ແລ້ວກໍຕິດຕໍ່ລາວບໍ່ໄດ້. ອັນນີ້ຂອງນ້ອງຫຼ້າ ອັນນີ້ຂອງນ້ອງແກ້ວ ບ້ານນັ້ນ. ເອົ້າ ແມ່ນລະ ຢ່າຫຼົງກັນເດີ. ອຸ້ຍ ອັນນີ້ຂອງນ້ອງອັນ 250,000 ເອີ ນ້ອງອາດາຫັ້ນນະ ເອີ ສຽບໄວ້. ແລ້ວກໍອັນນີ້ເປັນຂອງນ້ອງອັນ ນ້ອງມົວເນາະ. 250 ບາດ. ແມ່ນມົວ. ຝາກໄວ້ໃຫ້ລາວນີ້ເດີ. ໂດຍ. ເອົາໃຫ້ລາວໄດ້. ໂດຍ. ນ້ອງນີ້ບໍ່ໄດ້ ນ້ອງນີ້. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ ນ້ອງນີ້ເນາະ. ເອື້ອຍຊິໃຫ້. ດຽວເອື້ອຍຊິເອົາໃຫ້ເອງເນາະ. ໂດຍ. ດຽວເອື້ອຍເອົາໃຫ້ ເອື້ອຍເອົາໃຫ້ໃຊ້ເອົາ. ດຽວອ້າຍເອົາຂະໜົມໃຫ້ນ້ອງນີ້ກ່ອນ ປອບໃຈນ້ອງນີ້ກ່ອນ ຢ້ານນ້ອງນີ້ເສຍໃຈ. ຄົນອື່ນໄດ້ ຂ້ອຍຄືບໍ່ໄດ້ ເພາະວ່າບໍ່ ເພິ່ນເອົາໃຫ້ຕາມລາຍຊື່ອັນເຈົ້າຂອງເງິນເພິ່ນຝາກມາເນາະ ພີ່ນ້ອງເນາະ. ຝາກມາຢາກໃຫ້ຄົນນັ້ນຄົນນີ້ ແລ້ວເພິ່ນກໍອັນນັ້ນໃຫ້. ຢ່າຫຼົງເດີ ຢ່າຫຼົງກັນເດີ. ໂດຍ. ເອົາສຽບໄວ້ ແລ້ວກໍເອົາໄປໃຫ້ເຂົາເຈົ້າໃຫ້ອ້າຍແດ່ ເພາະວ່າອ້າຍບໍ່ຮູ້ລະ ເຂົາເຈົ້າບໍ່ຮູ້ວ່າເຂົາເຈົ້າຢູ່ໃສ. ເອົາ ປັນກັນກິນ. ເອົາ ນ້ອງນີ້ ປອບໃຈ. ຂອບໃຈເດີ. ປັນກັນກິນເດີ. ໂດຍ. ຊື້ໄດ້ຈັກເດືອນແລ້ວນີ້? ຊື້ໄດ້ ຍັງບໍ່ໄດ້ເດືອນ. ບໍ່ຮອດເດືອນເນາະ. ອໍ ພໍດີຊື້ລົດມາແລ້ວກໍໄວ້ທ່ຽວໄປໂຮງຮຽນເນາະ. ໂດຍ. ເອົາໄວ້ທ່ຽວໂຮງຮຽນ ອັນ ແຕ່ກໍບໍ່ໄດ້ທ່ຽວໄປກັບດອກ ແບບວ່າເອົາໄປແລ້ວໄປຈອດໄວ້ຢູ່ຫໍພັກເນາະ. ໃຊ່. ຈອດໄວ້ຢູ່ຫໍພັກ ແລ້ວກໍຕອນວັນສຸກເຮົາກໍຂີ່ມາເນາະ. ມັນຈັ່ງຊິບໍ່ໄດ້ອັນຈ້າງລົດເຂົາ ກໍດີກວ່າທີ່ເຮົາຊິໄປຈ້າງລົດເຂົາເຈົ້າ ມັນລຳບາກ ເວລາຢາກມາຍາມໃດກໍມາໄດ້. ເວລານ້ອງບໍ່ສະບາຍກໍພານ້ອງກັບເຮືອນໄດ້ເລີຍ. ຄືມື້ນັ້ນ ຢ່າພາໄປກິນອັນເຄືອອັນນັ້ນໄດ໋ ເຂົ້າປຸ້ນຂຽວໄດ໋ ເຂົ້າປ່າໄມ້. ຝົນຕົກແລ້ວ. ຊິກັບບໍ່? ກັບ. ໃຫ້ເບິ່ງນ້ອງອັນນີ້ເພິ່ນນັ້ນ ຊິລອງຂັບເບິ່ງ. ບໍ່ໄດ້ປານໃດເລີຍ ມີແຕ່ຄ່ອຍໆ ມີແຕ່ຄ່ອຍໆໄປ ແຕ່ຍັງຫາກະຮຽນເນາະ ຄ່ອຍໆຮຽນ ຄ່ອຍໆຂັບ ດຽວກໍເປັນ. ເວລາໄປໃສມາໃສກໍຄ່ອຍໆໄປເອົາ ຮຽນຂັບລົດ. ໄປແລ້ວເດ້ ມັນກໍສະດວກສະບາຍແລ້ວບັດນີ້ ເວລາໄປໂຮງຮຽນ. ແຕ່ວ່າຊ້ອນກັນຍັງບໍ່ໄດ້ແຕ່. ຍັງບໍ່ແຂງບໍ່? ເຈົ້າເອົານ້ອງເຈົ້າຊ້ອນໄດ້ແລ້ວບໍ່? ໄດ້. ໄດ້ແລ້ວເນາະ. ແລ້ວກໍຂີ່ໄປເອງຊັ້ນກໍໄດ້. ແຕ່ວ່າເຈັບຂາລົ້ມ. ເຈັບຂາລົ້ມ. ກັບມາ ກັບມາ. ຕາລໍນີ້. ໂອ້ ເອົາລົ້ມແທ້ໆ ຢ່າເຮັດລົ້ມໄດ໋. ເດເກົາຢູ່. ໂອ້ ຝົນມາບັດນີ້. ໂອ້ ຂາກໍຊິບໍ່ເຖິງປານໃດເນາະ. ດຽວຮຽນໄປເລື້ອຍ ດຽວມັນກໍແຂງ ດຽວມັນກໍເກັ່ງ. ຂັບລົດນະ. ນ້ອງເນັງໄດ້ຂັບເປັນຢູ່ບໍ່ ນ້ອງເນັງ? ເປັນ ລາວເກັ່ງກວ່ານີ້. ແຕ່ ລາວຮຽນທຸກມື້ ແລ້ວກໍລາວເກັ່ງກວ່າ. ຫຼີກລົດເດີ. ເປັນລະເດ້ນີ້. ເປັນແລ້ວ. ເຈີກັນໃໝ່ເດີ. ລາຊິໄປຫຼິ້ນໜໍ່ໄມ້. ບາຍບາຍ.